ໄດ້ 17 ສອບ. 17 ສອບ. ພໍດີລະ. ສະບາຍດີເດີພີ່ນ້ອງເດີ. ມື້ນີ້ກະຢູ່ທີ່ເຕົາຖ່ານພີ້ແຫຼະພີ່ນ້ອງ, ມາແຕ່ເຊົ້າໆເລີຍມື້ນີ້. ພໍດີພາກັນມາແຕ່ຢາມລອບພີ່ນ້ອງ, ຫາຢູ່ຫາກິນ. ມາກະຢູ່ທາງເຮືອນພໍ່ຕູ້ຄູນເພິ່ນພີ້ແຫຼະ. ພໍດີເພິ່ນກຳລັງຊິຂົນຖ່ານພີ່ນ້ອງ, ເພິ່ນຊິຂົນຖ່ານໄປຂາຍ, ເອົາໃສ່ລົດໄປຂາຍທາງບ້ານອື່ນພຸ້ນແຫຼະ. ໄປເບິ່ງນຳກັນພີ່ນ້ອງບາດນີ້. ເປີດພາບມາກະ ເຖົ້າຄູນກຳລັງຂົນຖ່ານ ເພິ່ນຊິໄປຂາຍຈັກ ໄປຂົນໃສ່ລົດໄຖ. ພາກັນມາແຕ່ຫາຢູ່ຫາກິນພີ່ນ້ອງເອີຍ, ຍັງເຊົ້າໆຢູ່ ຕາເວັນກະຫາກະຂຶ້ນ. ເອົາໄປຫາຂາຍນຳມື້ນີ້ແຫຼະ. ລອງໄປ ລອງເບິ່ງເນາະ ໄດ້ຂາຍຢູ່ດອກ. ລອງກໍໄດ້ຂາຍຢູ່ ລອງກໍໄດ້ຂາຍນະ. ພໍ່ເຖົ້າເອົາໄປ ປ້າບົນກໍເຄີຍເອົາໄປນະ ປ້າບົນເນາະ. ບ້ານນີ້ກໍເອົາໄປ ປ້າບົນ. ໂອ້ ແມ່ເຖົ້າອີ່ຫໍ ເອົາໄປສອບພຸ້ນນະ. ເອົາສີ່ສອບເກົ້າ ນະ ນະເນາະ ງາມເລີຍ ຖ່ານລາວນີ້ບໍ່ໄດ້ໜີບເລີຍ. 10 ປາຍສອບ. ໃຊ້ມັນຄ່ອຍ ຕຽມໄປຂາຍຖ່ານ. ມັນຊ້າເດ້. ພໍດີຍັງເຊົ້າຢູ່ ຂາຍແຕ່ເຊົ້າ. ເລາະຂາຍກໍໄດ້ຂາຍຫັ້ນແຫຼະ. ໄດ້ 17 ສອບ. 17 ສອບ. ພໍດີລະ ຫຼາຍກວ່າຫັ້ນກໍແກ່ໄປບໍ່ໄດ້. ໄປຖອຍມາ ພໍ່ເຖົ້າ ຕຳແຫ້ງເຂົ້າຫັ້ນແຫຼະເນາະ. ໂອ້ຍ ລະໃສ່ພວກຫຼາຍໆ 40 ຂ້ອຍ ເຖົ້າຫັ້ນແຫຼະ. ແບບນັ້ນເລີຍເນາະ. ເຖົ້າ ໃສ່ດອກນີ້. ໂອ້ຍ ເອົາຄູນໄປໂລດ ແມ່ເຖົ້າ ພໍດີແລ້ວເຈົ້າກໍນັ່ງທາງນີ້. ເອົາໄວ້ນັ່ງເຜົາທາງນີ້ນະ. ຄັກເນາະ ຕຽມໄປຂາຍຢູ່ດົງຜືພີ່ນ້ອງ. ນີ້ເຈົ້າກໍນັ່ງຢູ່ນີ້ ນີ້ເຖົ້າ ນີ້ເດ້ ນັ່ງນີ້ເດ້. ນີ້ ແມ່ເຖົ້າກໍຊິນັ່ງຂ້າງພໍ່ເຖົ້າ. ນີ້ລະ ນີ້ນະ ໂອ້ ແນວນີ້ພໍ່ເຖົ້າລາວເຮັດນະ. ບ່ອນໄວ້ເຄື່ອງ ບ່ອນໄວ້ກະແຈລົດ. ເຈົ້າຢ້ານຕົກ ເຈົ້າກໍເອົານີ້. ພໍ່ເຖົ້າບໍ່ທຳມະດາເດີ ດຽວມານະພໍ່ເຖົ້າ. ເອົາໃຫ້ເບິ່ງຢູ່ ມື້ນັ້ນເພິ່ນກໍຊື້ ມັນຈັ່ງສະດວກ ລົດເພລົດຫຍັງ. ສະບາຍເນາະ ໄປໄກກະ ເກາະໄວ້ ຢູ່ ເປັນ ບໍ່ຕົກດອກເດ້. ຄັນໄດ້ຊ່ຳນີ້ມັນກະອັນນັ້ນຢູ່ ບໍ່ຕົກ. ຕົກດອກ ຂີ່ຫຍັງຊິຂີ່ໄວ ໃສ່ຖ່ານກະຕອກໆໆໆ. ຄ່ອຍໄປ. ອັນ ໄປຂາຍຂອງນ້ອງຜື ຂຶ້ນລາຄາເດີແມ່ເຖົ້າ ໄປຂາຍໃຫ້ ຄ່ານ້ຳມັນບໍ່? 40 ຄືເກົ່າຫັ້ນແຫຼະ. 40 ເກົ່າແຫຼະ. ເປົາລະ 40 ພັນ. ບັດຝົນຕົກກ່ອນ ຝົນຕົກເຂົາເຮັດນາກ່ອນ ຍັງຂຶ້ນລາຄາ. ກໍເຜົາຖ່ານຍາກເລີຍພີ່ນ້ອງ ຍາມຝົນ. ຍາມຝົນນະກະຖ່ານບ້ານນອກມັນກໍບໍ່ເຂົ້າ. ເພິ່ນໄປຂາຍຢູ່ໜອງຜືພີ່ນ້ອງ ອັນນີ້ນະ ໄກຈາກບ້ານເຮົານີ້ກະຫຼາຍກິໂລເຕີບເລີຍເນາະ. ຫຼາຍໂລຢູ່ ປະມານຫຼັກປາຍ 2 ຫຼັກນີ້ແຫຼະ. ແມ່ນ ແຕ່ວ່າມັນຄາແຕ່ນຳຫົນທາງ. ມັນຢາກມີ ເຮົາລັດໄປນີ້ນະ ຊິປະມານ 2 ຫຼັກ ເຮົາລັດ. ແມ່ນ ລັດ. ມັນມີທາງລັດ. ນຳມາແລ້ວກໍໄປວຽກເລີຍພີ່ນ້ອງ ເພິ່ນເຜົາຖ່ານ ເຕົານີ້ພໍ່ເຖົ້າລາວໄປຂາຍເອງ. ແລ້ວແລ້ວ ກວາດແລ້ວແລ້ວ. ຂາຍເອງແຫຼະ ຢູ່ນີ້ນະ ຂ້ອຍກໍຍັງໄປຂາຍເອງສູ່ເຕົາ. ເບິ່ງກ່ອນ ເບິ່ງກຸ້ງກ່ອນ. ໄດ້ໜ້ອຍດຽວໜຶ່ງກຸ້ງນະ. ມັນງຽບໆເນາະ ທາງນີ້ກະ ມັນເຫຍົາຂີ້ຕົມບໍ່ຈັກ. ຄັກເນາະ. ມັນລະບໍ່ຢາກຖືກ. ລົດລາວຄືຊິຂີ່ມ່ວນ. ໄດ້ບັກຫຼາຍເນາະ. ກະມັນບໍ່ຫຼາຍສ່ຳນະ ເຄີຍໄດ້ຫຼາຍເດ້. ເຄີຍໄດ້ຫຼາຍລະໂລອີກໄດ້ຫຼາຍ. ໄດ້ບໍ່ ເຮົາໃສ່ອັນນີ້ນະ ໄດ້ຫຼາຍກວ່ານີ້ຫວາ? ໃສ່ອັນນີ້ໄດ້ຫຼາຍກວ່ານີ້. ກໍບໍ່ເຄີຍໃສ່ຫັ້ນນະ ເຮົາກໍໄປໃສ່ນີ້ແຫຼະ. ເອີ ຊື້ກັນເລີຍ. ນີ້ຢາກໄດ້ຜ້າຕັງ ທຳກະເທົາລັດໄວ້ ໄວ້ກັນແດດ ມາປົກຖານ ອ້າວ ມື້ ກັນຝົນຕົກ ມັດຕີນມັດພຽງ. ເອີ ຜູ້ແມ່ເຖົ້າລາວເຮັດ ເອົາອັນນີ້ໃຫ້ ເອົາມາ ເຫັນໄມ້ບົກງາມຢູ່. ເອີ ມາຈັກ ຢ່າເຮັດອັນດອກມັດໄມ້ປີ້ງໄມ້ພີຊັງເດ້. ມັນອ່ອນ ຂ້ອຍເຫັນຄັກເນາະ. ເຮົາໄປລົກ ຈັກຫຼາຍແທ້ບໍ່ແມ່ເຖົ້າ ຄືວ່າຈົນໄດ້ປັນ. ແມ່ເຖົ້າເອີຍ ເຮົາໄປລົກກ້ານະ ຊ່ຳນີ້ແຫຼະ ເຂົາເຈົ້າເຮັດໝາດກ້ານະ. ເອີ ແຕ່ເພິ່ນເຮັດ ອັນນີ້ແລ້ວໝາດກ້ານະ ງາມເດ້ ໄດ້ເນາະ ຊ່ຳນີ້. ແມ່ເຖົ້າລາວເຮັດຄັກໄດ໋ນີ້. ຈັກມືບໍ່ແມ່ເຖົ້ານີ້ ຜ້າຈັກ ຜ້າຈັກ. ເອີ ຍອມ ເຮົາບໍ່ເປັນ. ຕອກມັດ ເຮົານະມີແຕ່ໃຊ້ອັນສັກຢ່າງດຽວ ບໍ່ເປັນ ຍອມ. ຕອກມັດກ້າກໍຍັງ ດຸ ດຸອີ່ໄດ້ ສັນຫັ້ນສັນນີ້ ແຕ່ວ່າຫາກຈັກນີ້ຍອມ. ໂອ້ ບໍ່ໄດ້ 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 ບໍ່ເປັນ ມີແຕ່ໃຊ້ອັນຈັກເອົາ. ຄັກກໍໄດ້ໃສ່ໄມ້ປີ້ງ 30 ມັດ. ຮະ? ແມ່ນ ບໍ່ມີແລ້ວ ມັນກໍໄດ້ຊື້ມາແລ້ວຊິຫານ ຊື້ເອົາມາແລ້ວເຂົາກໍປົນ ບໍ່ຊື້ກໍຈັກບໍ່ເປັນນີ້ແຫຼະ ບໍ່ເຄີຍໃຊ້ຜ້າ. ເຫັນເພິ່ນເຮັດເນາະ. ແມ່ນ ມັນສະດວກ ເລີຍ ເຂົາກໍຈັກເອົາຂ້ອຍຫາ. ຈັກ ເຕົາໂຕນີ້ໄດ້ຈັກເປົາແມ່ເຖົ້າ ເຕົານີ້ນະ? ໄດ້ 37. 30 ປາຍ. ຂາຍແນ່ເນາະ. ໂອ້ ຂາຍແຕ່ກ່ອນຫາກກໍຂາຍກ່ອນກໍ 10 ຂາຍແຕ່ກ່ອນຫາກກໍ 10 ບໍ່ ພໍໄດ້ 37 ປາຍ. ເອີ ໄດ້ 37 ເຈັດ ອັນນັ້ນເດ້. ອັນນີ້ນະຫາກກໍໄດ້ສີ່ ຫາກກໍໄດ້ສີ່ລົດ. ຄືນນີ້ໄດ໋ ໜຶ່ງ ເຂົາມາເອົາເງິນ ແລ້ວກໍຂອງເບົາ ລົດເພິ່ນກໍສອງລົດ ເຂົາມາເອົາເງິນ. ຂໍໃຫ້ມັນໝານ ຂໍໃຫ້ມັນໝານ. ໄດ້ຂາຍຢູ່ດອກ ຂີ່ໄປ ພໍໄດ້ຢູ່ດອກພີ່ນ້ອງ. ເອີ ໄດ້ຂາຍຢູ່ ເອົາໄປແຕ່ເກົ່າກໍໄດ້ຂາຍຢູ່. ມັນຍາກຢ່າງດຽວ ຄັນເຮົາໄປສົ່ງລະຊິໄດ້ຂາຍຢູ່. ເສັ້ນ ເຂົາບໍ່ຢາກມາເອົາ. ເສັ້ນ ແມ່ນ ແຖວໃນບ້ານຫັ້ນແຫຼະ ລາງຄົນກໍຊິຊອກມາຫາຊອກ ລາງຄົນກໍເອົາເບິດກໍມີ. ແມ່ນ ເຮົາເຫັນບາງທີເຂົາເອົາເບິດກໍມີ. ໄດ້ຂາຍ ແຕ່ວ່າມັນຍາກເວລາເຮົາຊິໄປສົ່ງນີ້ແຫຼະ. ໄປແລ້ວກໍເຈົ້າແຫຼະ ຊື້ຖ່ານເດີ ຖ່ານເດີ. ມາແລ້ວເຂົາກໍເອົາມາໃຫ້. ເຮີ້ຍ ແມ່ເຖົ້າເອີຍ ເຂົາຮອດແຮງຍາດກັນພຸ້ນ ເພາະວ່າມັນໄປສົ່ງຮອດເຮືອນວ່າແລ້ວກໍໄດ້. ໃຜກໍບໍ່ມີລົດແມ່ເຖົ້າເອີຍ ເນາະ ມັນຍາກ. ກໍຫາລົດຊິທ່ຽວກໍບໍ່ມີ ກາງເວັນມາກໍ ບໍ່ມີ ເຫັນແຕ່ມື້ລະຄັນສອງຄັນ. ແມ່ນ ເພາະລົດເຂົາຂົນດິນຫັ້ນແຫຼະ. ລົດເຂົາຊິແລ່ນນະບໍ່ໄດ້ມີໃດ໋. ບໍ່ສູມາ. ເອີ ມັນບໍ່ມີນ້ຳມັນ ໃຜກັນນະເນາະ. ໄປປະຢັດນ້ຳມັນ ປ້ຳນ້ອງນີ້ກໍປິດໄດ໋. ເອີ ໄປກໍມີແຕ່ ເຂົາເປີດເປັນເວລາ ມີກຳນົດເທົ່ານັ້ນໂມງ ເທົ່ານີ້ໂມງ. ຈັ່ງວ່າ ໂອ້ ເຂົາລະ ນ້ຳມັນບໍ່ຫຼາຍ. ເຫັນບໍ່ ລົດນະມື້ລະຄັນສອງຄັນກໍບໍ່ໄດ້ຢາກມີໃດ໋ ມີແຕ່ລົດຂົນດິນຫັ້ນແຫຼະ. ຟືນແມ່ເຖົ້າ ເຖົ້າລາວ ມີແຕ່ດົ້ນຊື່ໆເນາະ. ລົດຫົກລົດເຈັດລົດ ລາວຊື້ ເອົາ ຫາມາໃສ່ 10 ລົດ ທັງຊື້ທັງຕັດ. ໃຫ້ບັດນີ້ ບ້ານນີ້ກໍໄດ້ສອງລົດ. ຫຼີກໃຫ້ພໍ່ເຖົ້າກ່ອນ ພໍ່ເຖົ້າຊິຕິດລົດໄປລະ. ເອົາ ໃຊ່ ແຕ່ມັນເປັນໄມ້ອັນນີ້ ເຮົາກໍຕັດງ່າຍເນາະ. ເອົາຜ້າເດ້ ຜ້າກໍມີ ພໍ່ເຖົ້າໄປນຳວ່າ ແຕ່ເກົ່າຊິໄປນຳຄຳລີ. ໂຕມັນບໍ່ໄໝ້ເຕົາ ຊຸດກີ້ນີ້ກໍຖືວ່າທຳມະດາຊັ້ນ ເພາະວ່າເພື່ອໄມ້ຮອງໄມ້ຫຍັງມັນ. ໄປຖາມວ່າຊິປ່ຽນເສື້ອໃໝ່ແລ້ວຫວາ ເສື້ອຕົວນີ້ມັນບໍ່ຄັກ. ຫາກະແຈ ດຳກະດຽວນະ ມັນມີຂໍ້. ຫາໃສ່ຊຸດໃໝ່ກ່ອນຂາຍຖ່ານ ຈັ່ງໄດ້ຂາຍດີ. ໃສ່ຊຸດໃໝ່ເດີແລ້ວບໍ່ ມັນໝຸ່ນໜ້ອຍເອີຍ ຂ້ານີ້ມາກໍໝຸ່ນ ມັນລຸເດ້. ເອີ ຖ່ານລຸ ຂາດເຄິ່ງເລີຍ ມັນລຸເນາະ. ເອີ ໄດ້ແຕ່ຂ້ານີ້ເຂົ້າໄປຫັ້ນ. ນິດໆໜ້ອຍໆເນາະ ມັນກໍລຸແຫຼະ. ຜູ້ເຈົ້າເຜີໜ້ອຍໜຶ່ງກໍລຸໂລດແຫຼະ. ຍັງທັນໄດ້ຄົມໝົດຜູ້ເຈົ້າຫັ້ນເພິ່ນ. ຍັງວ່າມື້ນີ້ຄັນຊິໄດ້ຫາຕັດໄມ້ຕັດຫຍັງໃສ່ຈັກໜ້ອຍໜຶ່ງ. ເອົາ ມີແຕ່ ໃສ່ເອະ ຮະ ໄມ້ນ້ອຍບໍ່? ໄມ້ນ້ອຍ ໄມ້ນ້ອຍໂຊນເນາະ. ແມ່ນ ມີແຕ່ມື້ນີ້ລະຊິໃສ່. ແຕ່ລະມື້ນະ ມີເວລາເຮັດແຕ່ຕອນເຊົ້າ ມື້ເຮົາເຮັດ ແລ້ວກໍສວາຍມາກໍປົບພຸ້ນປົບພີ້. ເອີ ແດດເຮັດພຽງໃດ ໄປເຮັດຫັ້ນເຮັດນີ້ ໄດ້ມີແຕ່ແນວໄປ ແລ້ວກໍກອກແກກໆ ທັງມີ ມັນໂດດບໍ່ແລ້ວຈັກເທື່ອ. ມັນບໍ່ມີຮອດເວລາ. ເຈົ້າຈະຂີ້ເລື່ອຍໄມ້ງາມຫັ້ນແຫຼະ ຖ່ານຫັ້ນເນາະ. ໃສ່ຫຼາຍບໍ່ໄດ້ແມ່ເຖົ້າເອີຍ ຢູ່ເຮືອນກະ ມັນຫົດນ້ຳບໍ່ໄຫວ ໃສ່ຫຼາຍກໍໄດ້. ເອີ ແບບ ບວ່າມັນລາມບ່ອນໜຶ່ງ ແລ້ວກໍລາມໄປເລີຍ ກໍເລີຍວ່າຊິໃສ່ຂີ້ເຫຼືອດຳ. ຕີນລົດລາວກໍຄາແຕ່ຕີນໃຫຍ່ ຄັນຕີນໃຫຍ່ກໍສຳບາຍ ໃສ່ຫຼາຍກໍໄດ້. ເພິ່ນວ່າແລ້ວສົງການເພິ່ນຍັງຊິເມືອ. ຍັງຊິຈູດ ເພິ່ນວ່າຕົ້ມໄວ້. ມື້ນີ້ກໍວັນທີ 9 ເຕົາເອື້ອຍນ້ອຍທາງນີ້ ພໍດີເພິ່ນຖົມໄວ້ ແລ້ວກະແມ່ເຖົ້າບໍ່ສຳບາຍ ແມ່ຕູ້ຄຳເພິ່ນ ເພິ່ນກໍເລີຍໄດ້ເຝົ້າແມ່ຕູ້ພຸ້ນແຫຼະ ກໍເລີຍບໍ່ໄດ້ຈູດ ຈູດກໍຊິບໍ່ມີໃຜເບິ່ງ ມັນກໍຊິລຸເສຍຟືນຖິ້ມຊື່ໆ ເພິ່ນກໍເລີຍທັນຈູດ. ປ່ຽນເສື້ອມາແລ້ວພໍ່ເຖົ້າ. ໂຍ ເຫັນວ່າ ເຫັນວ່າໄປສົ່ງຖ່ານກະປ່ຽນຊຸດງາມໆເນາະພໍ່ເຖົ້າເນາະ. ເພາະວ່າໃນບ້ານນະ ເຂົາເຈົ້າບໍ່ເຫັນຄົນມາຂາຍຫັ້ນນະ. ຕາມຮ້ານຂາຍເຄື່ອງເຂົາເຈົ້າກໍບໍ່ຢາກຊື້ ມັນແພງ. ແມ່ນ ເຂົາເຈົ້າໄປຂາຍຕໍ່. ແມ່ນ ເປົາລະ 100 ປາຍ ພີ່ນ້ອງ ກໍຄືກັນຢູ່ພີ້ກະ ແຕ່ວ່າເຮົານີ້ໄປຂາຍໃຫ້ເພິ່ນນີ້ຊິຖືກ. ຮ້ານຂາຍເຄື່ອງຫຼາຍແຖວນັ້ນນະ ເພິ່ນຊິຊື້ຢູ່ດອກ ຂາຍຂອງຢູ່ຂອງກິນຫຼາຍ ຂາຍພືຂາຍຫຍັງ ມັນກະແບບວ່າມັນຊິມີດອກ ເພິ່ນເອົາໄປຂາຍແບບ ໄປຂາຍຕໍ່ ມາຊື້ຢ່າງນີ້ໄປຂາຍຕໍ່ ແຕ່ວ່າມັນກະຊິລາຄາສູງຂຶ້ນ ແຕ່ຖ້າເຮົາແບບມີຄົນໄປຂາຍແນວນີ້ ເພິ່ນກະຊື້ ຊື້ເທື່ອລະໄວ້ຫຼາຍໆເລີຍ ລາງຄົນກະຊື້ໄປຂາຍຕໍ່ ມັນກະຊິລາຄາຖືກແດ່. ໄປແລ້ວ. ໄດ້ໄມ້ສີລົດ. ສີລົດບໍ່ນີ້ນະ? ແມ່ນ ເພິ່ນຊື້ເອົານຳເດ້. ມັນກະ ໄມ້ກະທັງລວມກັນຫັ້ນແຫຼະພີ່ນ້ອງ ທັງຊື້ແດ່ຕັດນຳ ເພາະວ່າມັນກະຫາຍາກແດ່. ຫຼາຍເຕີບເດ້ພີ່ນ້ອງ ແຕ່ໄມ້ມັນຊື່ ມັນກໍເລີຍ ແມ່ນ ຄືນ້ອຍ ມັນແຈບ. ໄປແລ້ວ ໄປແລ້ວ ໄປແຕ່ເຊົ້າ. ໃຜກໍແວ່ເອົາອັນດອກຄູນພີ່ນ້ອງເອີຍ ເພິ່ນໄປອັນນັ້ນລົດເພິ່ນເດ້ ໄປມັດລົດ. ແມ່ນ ດອກຄູນກໍເຕັມຢູ່ຂອງຫົນທາງ. ແມ່ນ ຕາເວັນກໍພວມຂຶ້ນພີ່ນ້ອງ. ບັນຍາກາດດີ. ກຳລັງຂຶ້ນ ອາກາດຍັງເຊົ້າໆຢູ່. ພໍດີພາກັນມາແຕ່ຫາຢູ່ຫາກິນມື້ນີ້ກໍໄດ້. FC ເພິ່ນແນະນຳເຮົາ ອັນຂາຍຖ່ານຫັ້ນແຫຼະພີ່ນ້ອງ ກໍຄືຮູ້ຫັ້ນແຫຼະເນາະ ບ້ານເຮົາກໍແບບວ່າເຄື່ອງ ຫຼືວ່າອາຫານການກິນນະຊິແພງເນາະ. ແມ່ນ. ແຕ່ວ່າເວລາເຮົາຂາຍອີ່ຫຍັງຄືກັນພີ່ນ້ອງ ຖ້າເຮົາຊິໄປຂາຍແພງນະ ຄືບໍ່ໄດ້ຂາຍ. ແມ່ນ ມັນກະ ມັນບໍ່ແມ່ນຂາຍເຮັດຜູ້ດຽວວ່າໃດກໍໄດ້ ແມ່ນ ເຮັດຫຼາຍຄົນ ເນາະ ຫຼາຍຄົນພີ່ນ້ອງ. ຖ້າແບບວ່າເຜົາຜູ້ດຽວນີ້ ໂອ້ຍ ເພິ່ນກໍຊື້ແລ້ວ ເພິ່ນບໍ່ມີຫວ່າງດາ. ແມ່ນ. ມັນບໍ່ໄດ້ພີ່ນ້ອງ ຄືການທີ່ຫາກິນແຫຼະ ຖ້າຊິເອົາໄປຂາຍນະ ໄປຊື້ແນວກິນພັດບໍ່ພໍຊ້ຳບາງທີກະ. ແມ່ນ. ແຕ່ເຮົາເອົາໄປຂາຍນີ້ ບາງທີເພິ່ນກໍຂໍຫຼຸດ ຂໍຫຼຸດແບບແນວກິນເນາະ ທັງໆທີ່ເຮົາກໍຫາມານະ ໂອ້ ເພື່ອຊິໄດ້ພີ່ນ້ອງ ກໍຄືເຫັນນັ້ນແຫຼະ ໄປກາງຄ່ຳກາງຄືນ ຄິດໃສ່ບາງທີກໍບໍ່ຂາຍຊ້ຳວ່າ ໄວ້ກິນ. ແມ່ນ. ເພາະວ່າເຮົາກໍຫາກິນເນາະແຕ່ລະມື້ ຄືແມ່ເຖົ້າລາວໄປສົ່ງນີ້ກໍປ້າພີ່ນ້ອງເອີຍ ຄົນລະບ້ານເດ້ ຖືວ່າໄກເຕີບ. ໄກເຕີບແຫຼະ ຄັນທາງ ຖ້າເປັນທາງຢາງ ຫຼືວ່າທາງດີແດ່ ຄອນກຣີດນີ້ກໍຖືວ່າໃກ້ ແຕ່ວ່າອັນນີ້ຊິເປັນທາງແບບທາງແດງ ທາງຄ້າຍຄືທາງໄປໄຮ່ໄປນາ ວ່າແລ້ວກໍທາງລັດບ້ານສູ່ບ້ານ. ແມ່ນ. ມັນກໍຊິຍາກແດ່. ຊິເປັນຄົນລະບ້ານ ເພິ່ນກໍຊິຕິດປ້າຍໄວ້ວ່າ ທາງນີ້ກໍໄປບ້ານທາດ ທາງນັ້ນກໍໄປໜອງຜື ໄປຄົນລະທາງ. ແບບວ່າແບບທາງໄປນາວ່າແລ້ວກໍໄດ້ ທັນໄດ້ພັດທະນາ. ບ້ານດຽວກັນພີ່ນ້ອງ ແຂວງດຽວກັນ. ຍັງເປັນທາງລັດປ່າລັດດົງໄປຢູ່ ບ້ານເຮືອນຄົນກໍບໍ່ຫຼາຍປານໃດ. ໄປເນາະ ເພິ່ນກໍລັອກໄວ້ແລ້ວພີ່ນ້ອງ. ລັອກແລ້ວ. ລັອກໄວ້ ສະດວກສະບາຍ. ອັນນີ້ບໍ່ແມ່ນລາວໄວ້ດັງບໍ່ຈັກເນາະ. ຢ້ານເປັນຂີ້ເຕົາໂຕທາງປາກມັນ ຢ້ານເປັນຂີ້ຖ່ານໂຕປາກມັນແຫຼະ ຊິໝຸ່ນໆລາວໄວ້. ບໍ່ແມ່ນເກັບໄວ້ນັ້ນບໍ່? ເອີ ພໍໄດ້ດັງຢູ່ ບາງທີກໍມີຄົນຊື້ຢູ່ນີ້ ກໍຍັງໃຊ້ໄດ້ຢູ່ ພໍໄດ້ດັງ. ໄດ້ຍິນແຕ່ເພິ່ນວ່າໄວ້ຢູ່ອັນນັ້ນເດ້. ບໍ່ແມ່ນວ່າໃຫ້ຫຼານລາວຢູ່ອັນນັ້ນບໍ່ ກຳບໍ່? ດຽວນີ້ກໍໄດ້ຄືກັນ ຫຼືວ່າເຮົາໄປຖອກໃສ່ ໄປປົນກັນ ແບບຖອກໃສ່ທາງລຸ່ມຫັ້ນນະພີ່ນ້ອງ. ປ້າ ຄືຊິຮ້ອນຄັກເນາະ. ເອົາ ເວລາເຮົາໂຕໃຊ້ໂຕລຸ່ມກໍມີ ແມ່ນ. ໃຊ້ໂຕຮົ່ມແດ່ ໃຊ້ໂຕຕົ້ມນ້ຳແດ່. ມັນໃບໄມ້ຫຼົ່ນພີ່ນ້ອງ ເຕັມເລີຍ ໃບໄມ້ເທິງໆນີ້ມັນ ມັນຫຼົ່ນໝົດລະ. ປ້າ ສວນຜັກແມ່ເຖົ້າກໍມີເນາະ. ລາວເຮັດປູກແລ້ວບໍ່? ເອີ ຫາກໍເຫັນເບິ່ງກ່ອນ. ມີຜັກອັນນີ້ພ້ອມພີ່ນ້ອງເອີຍ. ໄດ້ຍິນລາວເວົ້າຢູ່ວ່າ ຕັ້ງແຕ່ລາວຢູ່ຊຸດກ່ອນ ເພິ່ນວ່າເພິ່ນຊິເຮັດສວນແຖວນີ້ ເພິ່ນວ່າ ແຕ່ວ່າທັນໄດ້ເຮັດ. ນ້ຳໃຊ້ເດ້. ເພິ່ນກຳລັງເລີ່ມປູກ. ຄັກເນາະ. ຈັກຕົ້ນຫຍັງ ລາວກຳລັງປູກ ກຳລັງຂຶ້ນ. ໝາກບວບຫຼືໝາກອຶນີ້ແຫຼະ ສອງຢ່າງນີ້ແຫຼະ. ຂຶ້ນງາມເນາະ. ນີ້ກຳລັງພົ່ນຂຶ້ນ. ມັນຂຶ້ນນີ້ ເຮົາກໍເຮັດຄ້າງໃສ່ແຖວນີ້ ມັນກໍພໍໄດ້ກິນແຫຼະພີ່ນ້ອງ. ລາວກຳລັງປູກ ລາວຫົດກ່ອນລາວຊິໄປວຽກ. ຜັກອີ່ຕູກະງາມໄດ໋ນີ້ ເລີ່ມແຕກແລ້ວ. ລາວຄືຊິເອົາຮາກມັນມາເໜັບໃສ່ໃຫ້ເບິ່ງ. ແມ່ນ. ພໍໄດ້ກິນ. ກຳລັງເລີ່ມຂຶ້ນ ຜັກກໍໄດ້. ເພິ່ນກະມາພີ້ກະໃຄແຕ່ມີຫວ່າງອາໄສເນາະ ເຜົາຖ່ານພີ່ນ້ອງເອີຍ. ຖ້າບໍ່ມີຕູບນີ້ກະຍາກແຫຼະ. ແຕ່ເກົ່ານະເພິ່ນນອນໃນມີຜ້າຢາງພີ່ນ້ອງ ພໍ່ຕູ້ເພິ່ນມາກ່ອນເດ້. ແມ່ນ. ມີຜ້າຢາງແລ້ວກະແປ້ນພີ່ນ້ອງ ປູ ແບບເຕັນນ້ອຍໆ ປົກໄວ້ຂ້າງທາງ. ຍາກ. ອັນນີ້ກະຍັງວ່າ ໂອ້ ມີບ່ອນຢູ່ບ່ອນອາໄສ ໃຜກະຫາຢູ່ຫາກິນ ສຳບາຍ. ບາດນີ້ຝົນຊິຕົກຊິລົງມາກະບໍ່ໄດ້ຢ້ານ ຫຍັງກະມີ ບໍ່ລະເຮືອນໄຟກະມີ. ຝົນຕົກກະເຮັດກິນ. ພໍໄດ້ມີຫວ່າງເຮັດກິນພີ່ນ້ອງ. ຈັກໜ້ອຍນີ້ກະຝົນແລ້ວນີ້. ແມ່ນ. ຝົນກະແມ່ຕູ້ເພິ່ນກະຊິເມືອນາເຂົ້າແລ້ວ ແຕ່ວ່າຕ້ອງໄດ້ເຮັດຫັ້ນນະພີ່ນ້ອງ ເພາະວ່າມັນກະບໍ່ໄດ້ຫຼາຍດອກ ແຕ່ວ່າມັນຕ້ອງໄດ້ເຮັດ ເພິ່ນກະວ່າມັນບໍ່ກຸ້ມ. ແມ່ນ. ລາວກະທັງມີລູກ. ຄັນບໍ່ເຮັດໄປແຮ່ງຊິບໍ່ມີກິນຕື່ມ ເຮັດ. ບາງທີອັນເນາະ ບາງທີເພິ່ນບໍ່ເຄີຍເຮັດເນາະ ເພິ່ນກະຊິວ່າເຮັດນາກະຕ້ອງແບບມີຫັ້ນນະ ແຕ່ມັນບໍ່ແມ່ນເດີພີ່ນ້ອງ. ມັນກະຄ່າໃຊ້ຈ່າຍຫຼາຍ. ແມ່ນ. ເພິ່ນກະແນະນຳເຮົາຢູ່ພີ່ນ້ອງ ເຮົາກະຄິດຢູ່ແຫຼະ ຄິດຢູ່ ແບບພາກັນຄິດຢູ່ ເພິ່ນແນະນຳວ່າໃຫ້ເຮົານັ້ນແບບຫາເຮັດນານະພີ່ນ້ອງ ເຮົາກະຕ້ອງຄິດ ເຮັດຢູ່ ແຕ່ວ່າເຮົາຕ້ອງຄິດຫາທຶນຊະກ່ອນ. ທັງທຶນແລ້ວກະທັງເວລາເນາະ. ມັນແບບວ່າຄັນເຮົາຊິໄປດາວໄດ້ຫຍັງ ຄ່າປອກຄ່າປຸຍ ຊິໄປເຊັນເຂົ້າຂຽວບໍ່ ເຂົ້າຫຍັງ ໂອ້ ບໍ່ໄດ້ ບໍ່ໄດ້ ຍາກ. ເຮົາຕ້ອງມີເງິນໄວ້ສຳລອງຫັ້ນນະພີ່ນ້ອງ ປະມານນີ້. ແມ່ນ. ແຕ່ວ່າອັນນີ້ເຮົາບໍ່ມີ. ເຮົາມີເງິນນະ ຄ່ານ້ຳມັນ ຄ່າເຊັກລົດ ແປງລົດກ່ອນຊິລົງນະ. ຖ້າວ່າລົດເພນີ້ກະຕ້ອງໄດ້ຄ້າງ ປ່ຽນນ້ຳມັນຄອກ ນ້ຳມັນເຄື່ອງ ແລ້ວກະ ໂດຍ ຄ່າປຸຍ ຫຼາຍຢ່າງ. ແມ່ນ. ກະເລີຍວ່າຄິດໃໝ່ພີ່ນ້ອງເອີຍ ວ່າ ເອີຍ ຈັ່ງໃດກະຫາຊື້ເອົາຫັ້ນແຫຼະ ເພາະວ່າຖ້າເຮົາຊິໄປແບບໄປເຮັດນາ ແລະໄປຫາຕິດໝູ່ອີ່ຫຍັງນະ ແຮ່ງລຳບາກ. ມັນເລີ່ມທຳອິດ ເຮົາບໍ່ທັນມີເງິນໝູນນະ ຊິໃຊ້ຫຼາຍເຕີບໃດ໋. ຢ່າງເຮັດນ້ອຍໆນີ້ກະເປັນໝື່ນສອງໝື່ນພຸ້ນລະ ເພື່ອ ແມ່ນ ເພື່ອລົງທຶນ ນ້ຳມັນ ແມ່ນ ຊ່ວງນີ້ແຮ່ງແພງຊ້ຳ. ລົງທຶນທຳອິດເດ້ ເພາະວ່າເຮົາຊິໄດ້ເຊັກເບິດລົດແມ່ນຫຍັງກະໄດ້. ໄດ້ຊື້ປຸຍອີກ ຄັນວ່າເຮົາເຮັດໄປດົນແລ້ວກະຂາຍຢູ່ດອກ ມັນກະຍັງຊິແບບວ່າມັນມີເບິດແລ້ວແມ່ນຫຍັງກະໄດ້. ແມ່ນ. ອັນນີ້ເຮົາເຮັດເທື່ອແລກ ມັນຊິໄດ້ລົງທຶນແມ່ນຫຍັງກະຄືກັນ ມັນຍາກ. ບໍ່ຄືເຮົາເຮັດອັນນັ້ນແຫຼະເນາະ. ແມ່ນ. ຖ້າຜູ້ສະເພາະບໍ່ເຄີຍເຮັດມາໄລ່ຊະນີ້ ຊື້ກິນມັນຊິກຸ້ມກວ່າ ຊິສະດວກສະບາຍກວ່າ. ອັນນັ້ນບໍ່ຈັກຊິຫຼຸບຫຼືຊິໄດ້. ເນາະ ແມວເຮັດຫຍັງນະ? ໂຫ ແມວໄປຂວ້ຳຄຸລະ. ຍ່າງມາຫາ ມັນບໍ່ໄດ້ກິນບໍ່? ມັນມີແຕ່ ກຳລັງຂວ້ຳ ມັນຢາກກິນປາ ບໍ່ກິນປູ. ພັນລະ ພໍດີມາຈອດລົດໄວ້ທາງເຮືອນພໍ່ເຖົ້າຄູນພີ້ແຫຼະພີ່ນ້ອງ ມາຝາກເພິ່ນ. ຕອນຊິໄປກະມາຈອດໄວ້ນີ້ຄືກັນ ເພາະວ່າມັນໃກ້ແດ່ ມັນຍ່າງໄປໃສນີ້ ກະເລີຍມາຈອດໄວ້ນີ້ແລ້ວຈັ່ງໄປ ໃຫ້ລາວເບິ່ງລົດໃຫ້. ງຽບສະໝ້ອຍແລ້ວ ລາວອອກໄປບາດນີ້ກະໄດ້ ອອກໄປຂາຍກະລຸ້ນເພນພຸ້ນລະ ເພິ່ນກັບມາກະໄດ້ ພໍ່ເຖົ້າ ເພື່ອກັບໄປກັບມາລົດໄຖ ຊິຂີ່ໄວໂພດນີ້ກະບໍ່ໄດ້ລົດກະພີ່ນ້ອງເອີຍ ໄປສົ່ງຖ່ານກະໄດ້ ໝຸ່ນເບິດຖ່ານ ຖ້າເຮົາຂີ່ໄວ ຊິສະທ້ອນ ໄດ້ໄປຊ້າໆລະ ຄ່ອຍໄປ ໄປໄວແລ້ວກະມັນໝຸ່ນມັນຫຍັງເພິ່ນກະຕິ ໄປຂາຍຖ່ານກະຊິໄດ້ເງິນພີ່ນ້ອງ ຫາເງິນກະໄດ້. ບັນຍາກາດເຊົ້າໆ ຢູ່ທາງເຕົາຖ່ານພີ່ນ້ອງ ພາກັນໄປໃສ່ກຸ້ງເຊົ້ານີ້ກະພໍໄດ້ກິນຢູ່ ອັນໃສ່ຖືໄປສອງອັນ ກຸ້ງນະມີແຕ່ໂຕງາມໆເດ້ພີ່ນ້ອງ ທັງປາທັງກຸ້ງນຳ ພໍໄດ້ກິນຢູ່ ໂຕງາມໆ ຍັງເປັນຢູ່. ກຸ້ງນີ້ພໍດີກ້ອຍເລີຍພີ່ນ້ອງ ໂຕບໍ່ໃຫຍ່ ຜູ້ມັກກ້ອຍມັກກິນດິບບໍ່ ກຸ້ງພໍດີງາມ ໂຕບໍ່ໃຫຍ່ ກຸ້ງຍັງງາມໆຢູ່. ຕາເວັນກໍເລີ່ມຂຶ້ນ ວິດໃບໄມ້ແລ້ວບາດນີ້. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມ ຝາກເປັນກຳລັງໃຈໃຫ້ບ່າວເກັ່ງແດ່ເດີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.